ລາ ທັກທາຍສະບາຍດີເດີ ພີ່ນ້ອງ ບໍ່ວ່າຢູ່ໃນ ແລະ ກໍຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວສອງແລ ພີ່ນ້ອງ. ຖ່າຍພາບບັນຍາກາດຍາມແລງພີ່ນ້ອງ ຢູ່ອ່າງນ້ຳເທີນ 2 ພີ່ນ້ອງ. ຕາເວັນຄ້ອຍຄ່ຳລົງແລງພີ່ນ້ອງ ເວລາ 5 ໂມງປາຍ 6 ໂມງຍັງພີ່ນ້ອງ. ໄດ້ຂີ່ເຮືອເລາະອ່າງພີ່ນ້ອງເອີຍ ຕິດຕາມພາບໄປນຳກັນພີ່ນ້ອງ ໄດ້ເກັບພາບໃຫ້ພີ່ນ້ອງໄດ້ເບິ່ງໄດ້ຊົມ. ປະມານຫ້າຫົກຄົນພີ່ນ້ອງ ຫ້າຄົນ. ລົມຊິວໆ ພີ່ນ້ອງ ລົມ ແຕ່ວ່າກໍບໍ່ແຮງພໍປານໃດ. ດຽວຈັກລົບກວນພີ່ນ້ອງ ບໍ່ຢາກຍິນເດີ ຂໍໂທດຂໍອະໄພນຳເດີພີ່ນ້ອງເດີ. ຕາເວັນງາມພີ່ນ້ອງເອີຍ ຄ້ອຍຄ່ຳລົງແລງ ໂອ້ຍ ພາບງາມພີ່ນ້ອງ ເໝາະແກ່ການທ່ອງທ່ຽວ ບ້ານຕາຫຼັງ. ເລາະໄປຕາມແຄມນ້ຳພີ່ນ້ອງເອີຍ. ພາບງາມຕາພີ່ນ້ອງ. ແຕ່ວ່າມີລົມຢູ່ພີ່ນ້ອງ ແຕ່ວ່າບໍ່ແຮງມື້ນີ້ ໂອ້ ທຳມະດາ ເໝາະໃນການໄປການມາພີ່ນ້ອງ ການສັນຈອນໄປມາກໍງ່າຍ ເພາະວ່າລົມບໍ່ແຮງ ກໍເລີຍເປັນການສະດວກສະບາຍ ແຕ່ວ່າບໍ່ແຮງການຕົກເດີພີ່ນ້ອງເອີຍ. ວ່າເຮືອມັນໃຫຍ່ ມັນໃຫຍ່ ຖ້າເຮືອນ້ອຍນີ້ໄປບໍ່ໄດ້ພີ່ນ້ອງ. ຄື້ນມັນມາເປັນລັດເປັນລັດພີ່ນ້ອງ. ຕິດຕາມໄປນຳກັນພີ່ນ້ອງ. ເກັບພາບສວຍໆ ງາມໆ ໃຫ້ພີ່ນ້ອງໄດ້ເບິ່ງ. ຄຶ້ມຄືວ່າຢູ່ຝົນນີ້ພີ່ນ້ອງ ຄືວ່າມັນຊິຝົນ ແຕ່ວ່າຝົນບໍ່ຕົກພີ່ນ້ອງ. ໂປຍປາຍລົງມາເລັກໆ ນ້ອຍໆ. ບໍ່ແມ່ນຝົນແຮງພີ່ນ້ອງ ຝົນພໍເມື່ອເລັກໆ ນ້ອຍໆ. ໂອ້ ບັນຍາກາດເຢັນສະບາຍພີ່ນ້ອງເອີຍ ເຢັນສະບາຍ. ນີ້ແຫຼະຢູ່ອ່າງນ້ຳເທີນ ຍາມນີ້ນີ້ ໂອ້ຍ ເໝາະພີ່ນ້ອງ ກັບການທ່ອງທ່ຽວໄປຢ້ຽມຊົມອ່າງນ້ຳເທີນ ລົມເຢັນສະບາຍ ເໝາະຂະໜາດ. ອ້າວ ໄປເດີມື້ນີ້ເດີ ຄື້ນບໍ່ແຮງພີ່ນ້ອງ ຄື້ນບໍ່ແຮງມື້ນີ້ ທຳມະດາ. ມື້ໃດລົມຊິແຮງຢູ່ພີ່ນ້ອງ ແຕ່ວ່າຄື້ນບໍ່ໃຫຍ່ ລົມຊິແຮງເຕີບ ແຕ່ວ່າມັນຊິແຮງເມືອທາງບ້ານພຸ້ນລະ ເພາະວ່າເຮົາເລາະທະລັງມາພີ່ນ້ອງ ເລາະແຄມຂົວທະລັງມາ ຕັດກາດມາເລີຍພີ່ນ້ອງ. ໂອ້ ນີ້ແຫຼະທະລັງພີ່ນ້ອງ ນີ້ເດີທະລັງເດີ. 5.6 ໂອ້ຍ ໄປບໍ່ລອດ ເຮືອລະດັບ ໄປບໍ່ໄຫວພີ່ນ້ອງ ເຮືອມັນໜັກ ເຮືອມັນໃຫຍ່. ນີ້ແຫຼະ ການທ່ອງທ່ຽວ ສັນຈອນໄປມາ ທີ່ວ່ານ້ຳເທີນ ໂອ້ ສວຍສົດງົດງາມພີ່ນ້ອງ ຄ້ອຍຄ່ຳລົງແລງ ຕາເວັນກຳລັງແດງໆ ພີ່ນ້ອງ ເປັນສີທອງອາລ່າມ ໂອ້ ງາມຕາຫຼາຍພີ່ນ້ອງ. ເບິ່ງເອົາພີ່ນ້ອງ ໃຜຢາກພາທ່ອງທ່ຽວຕິດຕໍ່ຫາເດີພີ່ນ້ອງເດີ ຢູ່ອ່າງນ້ຳເທີນ ຊິພາເລາະຊົມທຳມະຊາດພີ່ນ້ອງ. ໂອ້ ສວຍງາມ ສວຍງາມ ປ່າໄມ້ອຸດົມສົມບູນພີ່ນ້ອງ ພຸ້ນ ທ້ອງຟ້າແຈ່ມໃສ. ເກັບພາບປະມານນີ້ໃຫ້ພີ່ນ້ອງໄດ້ເບິ່ງໄດ້ຊົມ. ສຸດທ້າຍນີ້ຂໍກ່າວຄຳວ່າ ສະບາຍດີ.